ານເຕະນອດອາເມຣິກັນ ແຫ່ງທະວີບອາເມລິກາເໜືອ. ຂ້າພະເຈົ້າກໍພາກພູມໃຈທີ່ວ່າໄດ້ເຫັນທ່ານຮອງລັດຖະມົນຕີເນາະ ກັບທ່ານ ປໍ ຄຳແສນເນາະ ທີ່ວ່າໄດ້ນຳຄະນະທີມບານເຕະມາຢ້ຽມຢາມສະຫະລັດອາເມລິກາຄັ້ງນີ້ ກໍເພື່ອໃຫ້ມີມິດສຳພັນ ແລະ ກໍຮັກແພງກັນຕະຫຼອດໄປ. ກິລາມັນເປັນຢາວິເສດເດ້ ເພາະວ່າເຮົາເກີດຂຶ້ນມາແຕ່ວ່າຮັກແພງກັນ ມິດຕະພາບ ຮັກສາມັກຄີ ຄອບຄົວ ກໍຍ້ອນວ່າກິລານີ້ແຫຼະ. ສະນັ້ນແລ້ວ ຂ້າພະເຈົ້າກໍຂອບໃຈຫຼາຍໆ ທີ່ວ່າທ່ານ ປໍ ຄຳແສນນັ້ນ ທີ່ໄດ້ຕິດຕໍ່ຫາຂ້າພະເຈົ້າຕະຫຼອດ ທີ່ວ່າຊິເຮັດແບບໃດ ຊິໃຫ້ມີການມ່ວນຊື່ນຄຶກຄື້ນເນາະ ທີ່ວ່າເພິ່ນມາຢ້ຽມຢາມ ມາຄອນເຟີເຣັນຂອງເພິ່ນເອງ. ແລະ ປີກາຍນີ້ ຂ້າພະເຈົ້າກໍໄດ້ນຳທີມເຕະບານເນາະ ເຊເລັກຊົງຂອງ USA ໄດ້ໄປປະກອບສ່ວນ ໄປຢ້ຽມຢາມທ່ານ ດຣ. ປໍ ຄຳແສນ ເພິ່ນເປັນທີ່ວ່າສະປອນເຊີໃຫຍ່ທີ່ສຸດໃນ ສປປ ລາວ ໃນຄັ້ງປີກາຍນີ້. ຂໍຂອບໃຈຫຼາຍໆ ທ່ານ ປໍ ຄຳແສນ ທີ່ວ່າປີໜ້າພວກຂ້າພະເຈົ້າຈະໄປຢ້ຽມຢາມອີກ 2016 December ຂໍໃຫ້ທ່ານ ແລະ ກະຮອງລັດຖະມົນຕີຕຽມຕ້ອນຮັບເດີ ເພາະວ່າຈະໄດ້ໄປຫາທ່ານແຫຼະ. ໂອເຄ ບໍ່ມີຫຍັງ ຂໍໃຫ້ເຊີນທ່ານຮອງລັດຖະມົນຕີເນາະ ຂຶ້ນມາ. ເຈົ້າ ກ່ອນອື່ນກະຂໍສະແດງຄວາມຮູ້ສຶກຕົວເອງແດ່ ກະຍິນດີເປັນຢ່າງຍິ່ງທີ່ໄດ້ມີໂອກາດມາອາເມລິກາ ແລະ ກະໄດ້ມາພົບພໍ້ພໍ່ແມ່ພີ່ນ້ອງອ້າຍເອື້ອຍນ້ອງຄົນລາວຂອງພວກເຮົາໝົດທຸກຄົນ. ກະມາເທື່ອນີ້ກະຂອບໃຈທາງທີມງານສະຫະພັນເຕະບານຂອງທາງອາເມລິກາເໜືອ ຮ່ວມກັບທາງເບື້ອງຂອງສະພາອຸດສາຫະກຳການຄ້າຂອງຝ່າຍລາວ ແລ້ວກະຈັດງານມື້ນີ້ ເຖິງວ່າຈະເປັນງານເລັກໆນ້ອຍໆເນາະ ແຕ່ກະແຝງດ້ວຍຄວາມຮັກແພງສາມັກຄີ ແລະກະຍິນດີຢ່າງຍິ່ງທີ່ທາງອ້າຍນ້ອງພໍ່ແມ່ຂອງພວກເຮົາຄົນລາວ ເຊື້ອສາຍລາວ ເຖິງວ່າຈະພັດພາກບ້ານເມືອງມາຢູ່ນີ້ ກະເຕົ້າໂຮມສາມັກຄີກັນ ຮັກແພງກັນເນາະ. ໃນເບື້ອງປະເທດລາວ ກະຄິດວ່າທ່ານ ສສ ຄືຊິໄດ້ລາຍງານ ແລະ ໃຫ້ຂ່າວທາງພໍ່ແມ່ພີ່ນ້ອງເຮົາວ່າ ລັດຖະບານກະໄດ້ມີການປັບປຸງລັດຖະທຳມະນູນຂອງປະເທດ ໂດຍທີ່ວ່າຖືຄວາມສຳຄັນຂອງພີ່ນ້ອງປະຊາຊົນລາວ ເຊື້ອຊາດລາວຢູ່ຕ່າງປະເທດຫຼາຍຂຶ້ນກວ່າເກົ່າ ແລະ ມີສິດໄປເຮັດວຽກ ໄປເຮັດທຸລະກິດຢູ່ຫຍັງຢູ່ໃນປະເທດລາວ ບໍ່ແຕກຕ່າງຫຍັງກັບຄົນລາວ. ສະນັ້ນ ອັນນີ້ກໍແມ່ນອັນໜຶ່ງທີ່ວ່າທາງເບື້ອງລັດຖະບານກໍໄດ້ມີການໃຫ້ຄວາມສຳຄັນກັບເຊື້ອສາຍລາວຂອງພວກເຮົາເນາະ ແລະ ອັນທີ່ສຳຄັນຂາດບໍ່ໄດ້ ກໍໄດ້ເຫັນວ່າພໍ່ແມ່ພີ່ນ້ອງອ້າຍນ້ອງເຮົາກໍມີຄວາມເຕົ້າໂຮມສາມັກຄີກັນ ບໍ່ວ່າຢູ່ປະເທດໃກ້ຄຽງຄືແຄນາດາກັບອາເມລິກາ ກໍໄດ້ມາພົບປະຢ້ຽມເຢືອນກັນເປັນປົກກະຕິ. ຄືພວກຂ້າພະເຈົ້ານີ້ກໍດົນໆໄດ້ມາເທື່ອໜຶ່ງ ກໍຊິບໍ່ໄດ້ໃກ້ຊິດປານໃດ ແຕ່ວ່າທາງອ້າຍນ້ອງເຮົາຢູ່ຝັ່ງນີ້ ອາດຈະມີພີ່ມີນ້ອງຢູ່ລາວຍັງຫຼາຍຢູ່ ກະມີເວລາກະໄປຢ້ຽມໄປຢາມເຊິ່ງກັນແລະກັນ ກະຊິໄດ້ຫຼຽວເຫັນໂອກາດ ອາດຈະໄດ້ເຮັດທຸລະກິດຫຍັງຢູ່ເບື້ອງລາວ ກໍຖືວ່າມີໂອກາດອີກຫຼາຍຢູ່ໃນປະເທດລາວຂອງພວກເຮົາ ໂດຍສະເພາະພວກທ່ານມີໝູ່ຄູ່ທີ່ເປັນນັກທຸລະກິດຢູ່ເມືອງລາວ ແຮ່ງຈະເຫັນຊ່ອງທາງໄດ້ຫຼາຍຂຶ້ນເນາະ. ໃນນາມຂ້າພະເຈົ້າເອງກະເປັນຄົນລາວຊະ ບໍ່ວ່າໃນນາມກະຊວງອີ່ຫຍັງດອກ ກະຂໍຂອບອົກຂອບໃຈເປັນຢ່າງຍິ່ງທີ່ທາງສະມາຄົມຂອງພວກເຮົາໃຫ້ການຕ້ອນຮັບ ແລະ ຈັດງານ ແລະ ກະຫວັງວ່າພວກເຮົາຈະສືບຕໍ່ມູນເຊື້ອຮັກແພງສາມັກຄີກັນໃຫ້ຍິ່ງໆຂຶ້ນໄປ ແລະ ກະຂະຫຍາຍອອກໄປໃນວົງກວ້າງກວ່າເກົ່າເນາະ. ກະບໍ່ມີຫຍັງຫຼາຍ ກະຂໍຂອບອົກຂອບໃຈຫຼາຍ. ຮ່ວມກັນ ຕາມປົກກະຕິແລ້ວພວກເຮົາຊິມານີ້ 40 ປາຍຄົນແຫຼະ ແຕ່ວ່າວີຊາບໍ່ຜ່ານ ໄລຍະສັ້ນເດ້ ກໍບໍ່ຜ່ານ ກັນບໍ່ຜ່ານຈຳນວນໜຶ່ງ ກໍໄດ້ຮີບໂຮມກັນມາ. ແຕ່ແນວໃດກໍຕາມ ໃຫ້ສືບຕໍ່ຄວາມສາມັກຄີ ແລະ ພິເສດກັນ ຖາວອນນີ້ເປັນຜູ້ທີ່ຕິດຕໍ່ໃຫ້ປະຊາສຳພັນຫຼາຍໆຢ່າງຫັ້ນເນາະ. ແລ້ວເຮົາກໍໃນນາມຄົນລາວຢູ່ພຸ້ນ ກໍຍິນດີຕ້ອນຮັບ ເພາະວ່າທີມເຕະບານຈາກການາດາ ຈາກອາເມລິກາ ແລະ ທີມຕີກອບຕ່າງໆ ທີມຊາດ ກິດຈະກຳຕ່າງໆ ດຽວນີ້ກໍແຮ່ງຊິມີເນັດເວີກຫຼາຍຂຶ້ນ ເພາະວ່າທາງທ່ານຮອງລັດຖະມົນຕີ ທາງການນຳຂອງລາວກໍ ເພິ່ນກໍມີທີມສະໂມສອນກອບ ສະໂມສອນຫຼາຍອັນເນາະ ຊິໄດ້ຕິດຕໍ່ພົວພັນ ແລະ ບັນດາທ່ານມີຄວາມສົນໃຈໄປພັກຜ່ອນ ໄດ້ຫຼິ້ນກິລາ ຢ້ຽມຢາມເຊື້ອສາຍພີ່ນ້ອງໃດກໍແມ່ນໃຫ້ຄວາມສະດວກ. ຂໍຂອບຄຸນຂອບໃຈ ແລ້ວພົບກັນໃໝ່ມື້ແລງເນາະ. ເອົາເນາະ ມື້ນີ້ເນາະ. ເອົາ ເລີ່ມເລີຍ ເລີ່ມເລີຍ. ຂໍເຂົ້າມາຕື່ມຜູ້ໜຶ່ງ. Use the wall, use the wall. ບອກແລ້ວກັນ ຕິດໄດ້ຕະຫຼອດເລີຍ. ໂອເຄ ລຸກກ່ອນ ໂກລີ ອີຊີ. ທີ່ວ່າເພິ່ນກະມີເນາະ ສະມາຄົມຮັກບ້ານເກີດເນາະ ເພິ່ນຫາກໍເລີ່ມຕັ້ງແຕ່ 2 ເດືອນແລ້ວນີ້ ຈັ່ງໃດກໍແມ່ນທ່ານເຊັງຊື່ ທີ່ວ່າເປັນປະທານຮັກບ້ານເກີດ ກະຕິດຕາມມາ ກຳລັງຊິມາຮອດ ແຕ່ຂ້າພະເຈົ້າກະບໍ່ມີຫຍັງ ກະມີແຕ່ວ່າຂອບໃຈຫຼາຍໆ ທີ່ວ່າຈັ່ງໃດກະພວກເຮົາກໍຈະໄດ້ພໍ້ກັນອີກ ມື້ແລງອີກ ມື້ແລງອີກ ຍັງຊິໄດ້ມ່ວນອີກ ແລ້ວກະ ຕັນກະບອກ ໃຫ້ເຊີນເອື້ອຍເນາະ ໃຫ້ຄຳປາໄສໜ້ອຍໜຶ່ງ ກະນ້ອງຊາຍກໍໃຫ້ເອື້ອຍກ່ອນ. ຂອບໃຈຫຼາຍໆ ຂອບໃຈ Welcome to America everyone, especially from Laos ມາຈາກເມືອງລາວ. ຂອບໃຈຫຼາຍໆ ທີ່ວ່າອະນຸຍາດໃຫ້ມີສ່ວນປະກອບນຳ ເຮົາກັບເອື້ອຍເອງກັບອ້າຍ ຂໍຊ່ວຍເຫຼືອ ຂໍສະປອນເຊີໃຫ້ພວກນ້ອງທຸກຄົນໃຫ້ມີຄວາມສຸກຄວາມສະບາຍ ໃຫ້ມີ good vacation. ຖ້າວ່າໄດ້ໄປຢາມເມືອງຟລໍຣິດາກໍເຊີນມາຮ່ວມມາແວ່ນະ ປ່ຽນ Messenger ບໍ ແລ້ວປ່ຽນອັນນັ້ນ Facebook ນຳກັນ. ແລ້ວກໍຂອບໃຈນ້ອງຊາຍຫຼາຍໆ ທີ່ມາຈາກວິສຄອນຊິນ ຈະພະຍາຍາມເຂົ້າເປັນຮ່ວມເພື່ອສະມາຄົມລາວ ຮັກຊາດລາວ. ເຮົາເຮັດຫຍັງເຮົາກໍເພື່ອເປັນຄົນລາວດ້ວຍກັນ ຮັກແພງກັນ ຊ່ວຍປະເທດບ້ານເມືອງເຮົາໃຫ້ມີຄວາມສຸກຄວາມຈະເລີນທຸກຢ່າງ. ຂອບໃຈທຸກຄົນເດີ. ຂໍຂອບໃຈຄືກັນ ໄດ້ມີໂອກາດເຂົ້າມາ ເພິ່ນກະແຕ່ງຕັ້ງໃຫ້ເປັນກັນທາງສະມາຄົມຮັກບ້ານເກີດ ວ່າຊັ້ນ ຫາກະເລີ່ມຕົ້ນໃໝ່. ເມື່ອປີກາຍນີ້ກະໄປທາງສູນກາງແນວລາວສ້າງຊາດ ເພິ່ນກໍແນະນຳໃຫ້ ຢູ່ອາເມລິການີ້ກະບໍ່ທັນມີ ມີຢູ່ສະມາຄົມ ແຕ່ວ່າຂອງເຈົ້າຂອງຂ້ອຍ ກະເລີຍເຮົາຢາກເປັນອັນດຽວກັນຊະ ໃຫ້ມັນເປັນຫຼັກ. ເມື່ອເມືອງລາວເສັດແລ້ວກະຖາມຫາ ເພາະວ່າສົນໃຈຢູ່ເລື່ອງຄ້າເລື່ອງຂາຍ ແຕ່ມື້ນີ້ກະຂໍເປັນເຈົ້າພາບລ້ຽງເຫຼົ້າເບຍ ເອົາຕາມສະບາຍເດີ ມື້ນີ້ຂໍເປັນເຈົ້າພາບ ຮັກແພງບັນດາທ່ານເບິດຄົນ ແລ້ວກໍພິເສດແມ່ນກໍຂໍສະແດງຄວາມຂອບໃຈທາງປະທານສະຫະພັນເຕະບານ ແລະ ກໍປະທານທຸກຄົນທີ່ໄດ້ຈັດເຕະບານເປັນເຈົ້າພາບ ແລະ ກໍຈັດພາເຂົ້າ ເພື່ອພົບປະສັງສັນ. ຂອບໃຈບັນດາຜູ້ສະໜັບສະໜູນ ແລະ ພວກຂ້າພະເຈົ້າກໍມາສາມຄົນ ແຕ່ມາຫຼາຍກວ່ານີ້ ແຕ່ວ່າເພິ່ນໄປພາລະກິດອື່ນ ລະສາມຄົນ. ຂ້າພະເຈົ້ານີ້ມາຈາກພາກສ່ວນສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ແລະ ກໍທັງເປັນ ສສ ເປັນ Member of Parliament ນະ ແລ້ວກໍໄດ້ມີໂອກາດໄດ້ມາພົບປະຄືນ ແລ້ວກໍເວົ້າຄືນໜ້ອຍໜຶ່ງວ່າ ໄດ້ຜ່ານມາກັບທາງທີມຂອງອາເມລິກາ ເພິ່ນໄດ້ໄປຢາມປະເທດລາວ ໄດ້ໄປເຕະບານມິດຕະພາບ ເຮົາກໍໄດ້ມີໂອກາດໄດ້ຮັບຕ້ອນ ວ່າຄັ້ງນັ້ນອາດຈະບໍ່ສົມບູນແບບ ແຕ່ຫວັງວ່າໃນເທື່ອຕໍ່ໄປນີ້ ຈະຂໍເຊີນໝົດທຸກທ່ານໄປຢາມອີກ ແລະ ຈະຈັດໃຫ້ ການເຕະບານມິດຕະພາບ ການກອບ ຫຼືວ່າກິດຈະກຳອື່ນໆ ພວກເຮົາກໍຍິນດີໃນນາມສະພາການຄ້າ ຫຼື ອຸດສາຫະກຳແຫ່ງຊາດ ເຊິ່ງກໍແມ່ນຢູ່ໃນຄະນະນຳຂອງສະພາການຄ້າທັງສອງສະຖາບັນ ນຳພາມານີ້ ແລະ ຄິດວ່າເຖິງຢ່າງໃດກໍຕາມ ໃນຄົນເຊື້ອສາຍຂອງລາວ ເຊື້ອຊາດຂອງລາວ ເຖິງຈະຢູ່ໃສ ທະວີບໃດ ປະເທດໃດ ຂໍໃຫ້ມີຄວາມຮັກຄວາມແພງເນາະ ຂໍໃຫ້ມີຄວາມຮັກຄວາມແພງໂດຍສາຍເລືອດເນາະ ພວກເຮົາເປັນລາວ ເຊື້ອຊາດລາວ ຍັງມີນ້ຳໃຈ ຈິດໃຈທີ່ເອື້ອເຟື້ອເຜື່ອແຜ່. ບັນພະບຸລຸດເຮົາແຕ່ກ່ອນເກີດມາຈາກນັບຖືສາສະໜາພຸດ ສາສະໜາພຸດຄືສາສະໜາທີ່ມີຄວາມເມດຕາສົງສານ ຮັກກັນ ຄົນສຳຄັນ ແລະ ຂໍໃຫ້ບັນດາທ່ານ ເຖິງວ່າມາຢູ່ປະເທດທີ່ຈະເລີນຮັ່ງມີ ພັດທະນາກວ່າໝູ່ໃນໂລກ ຂໍບັນດາທ່ານໂຊກດີ ແລະ ຂໍໃຫ້ໄປຢ້ຽມຢາມບ້ານເກີດເມືອງນອນ. ປະເທດຊາດຂອງເຮົານີ້ກະກຳລັງພັດທະນາຫຼາຍຢ່າງໃນປັດຈຸບັນນີ້ ແຕ່ວ່າເລື່ອງທຶນຮອນມັນມີຫຼາຍຢ່າງທີ່ມີຄວາມຕ້ອງການເນາະ ເພາະວ່າການສຶກສາສາທາ ອາດຈະໄປຢ້ຽມຢາມ ໄປຢ້ຽມຢາມເບິ່ງ ກະດີແລ້ວວ່າໃນມາຊຸດນີ້ນີ້ ທາງສະຖານທູດກະເຊີນບັນດາທ່ານໄປພົບປະ ໜາວເນາະ ມື້ນີ້ເນາະ ກະທ່ານນາຍົກກະມີແນວທາງເຜີຍແຜ່ວ່າ ປະເທດລາວເຮົາມີການພັດທະນາໄປຮອດໃສແລ້ວ ຄວາມສະດວກ ຄວາມຫຍຸ້ງຍາກ. ຂ້າພະເຈົ້າ ມີຜູ້ອື່ນອີກຍັງ ທີ່ວ່າພວກເຮົາຍິນດີຕ້ອນຮັບສະເໝີເນາະ ບໍ່ວ່າຈະເປັນເຈ້ບາຍ ເຈ້ກອບ ແລ້ວກະອື່ນໆ ຄົນທີ່ວ່ານ້ຳໃຈ ທີ່ວ່າຄົນລາວເສຍກະຢ່າມັນມີນ້ຳໃຈ ແລ້ວກະມາຮອມກັນ ເຮັດໃຫ້ເປັນນ້ຳໃຈນຳກັນເນາະ. ອັນນີ້ຢາກໃຫ້ສືບຕໍ່ຄວາມສາມັກຄີອັນນີ້ ແລ້ວກະເປັນຢ່າງຮັກແພງກັນ ມີຫຍັງກະຊ່ວຍກັນຕະຫຼອດ ເພື່ອຮອດລຸ້ນລູກເຮົາ ລູກລຸ້ນຫຼານຕໍ່ໄປ. ທ່ານກໍທີ່ໄດ້ເສຍສະຫຼະເວລາເຂົ້າມາຮ່ວມໃນງານມື້ນີ້ ຂີ່ລົດມາແຕ່ໄກເນາະ 10 ຊົ່ວໂມງ 11 ຊົ່ວໂມງ ບາງຄົນກໍບິນມາ ມາຮອດມາເຖິງ ໄດ້ສ້າງຂະບວນການ ກໍບໍ່ຄິດວ່າຊິມີເກມກິລາໃນບ້ານນີ້ຊິເກີດຂຶ້ນເນາະ. ດີໃຈທີ່ວ່າຜົນອອກມາສະເໝີກັນເນາະ. ກະຊິຂອບໃຈອີກເທື່ອໜຶ່ງທຸກໆທ່ານ ພີ່ນ້ອງ ໂດຍສະເພາະພີ່ນ້ອງໃກ້ຊິດຂອງເຮົາແຫຼະ ໄດ້ມາໃຫ້ຄວາມອົບອຸ່ນ ໄດ້ສ້າງບັນຍາກາດດັ່ງກ່າວນີ້ ເພື່ອພວກເຮົາມີຄວາມເຂັ້ມແຂງຫຼາຍ ແລະ ຊິໄປເວົ້າເຈລະຈາມື້ອື່ນນີ້ ກະໃຊ້ພະລັງງານຂອງພວກທ່ານນີ້ ກະຊ່ວຍພວກເຮົາເຈລະຈາໃຫ້ຫຼຸດອັດຕາພາສີການນຳເຂົ້າສິນຄ້າມາອາເມລິກາໃຫ້ຫຼຸດລົງ. ເຊີນຊວນບັນດາພີ່ນ້ອງທຸກຄົນໄປຢ້ຽມຢາມເມືອງລາວ. ຜູ້ໃດບໍ່ທັນເຄີຍໄປ 40 50 ປີ ບາງຄົນຍັງບໍ່ທັນເຄີຍໄປ ບໍ່ຕ້ອງຢ້ານເດີທ່ານເດີ ພວກເຮົາຮັບປະກັນໃຫ້ ໄປຮອດເມືອງລາວສະບາຍໂລດ ບໍ່ມີບັນຫາ ບໍ່ມີ ບໍ່ຢູ່ໃນນີ້ ບໍ່ມີໃຜຢູ່ໃນແບລັກລິສຈັກຄົນ ບໍ່ຕ້ອງຢ້ານ ຂ້າພະເຈົ້າກວດມາແລ້ວຫຼາຍສຸດ. ແຕ່ວ່າມື້ນີ້ກໍຂໍຂອບໃຈສະປອນເຊີເນາະ ທີ່ໄດ້ໃຫ້ໂອກາດທັງຫຼາຍ ກໍຂໍໃຫ້ຈະເລີນຮຸ່ງເຮືອງໄປເລື້ອຍໆ ທຸກທ່ານຈະເລີນຮຸ່ງເຮືອງ ມີຢູ່ມີກິນ ສຸຂະພາບແຂງແຮງ ເດີນທາງປອດໄພ.